ບາຍດີເນາະ, ມື້ນີ້ເຮົາຈະມາຕໍ່ຕອນທີສາມເນາະ, ຄືຕອນໂຊຂໍ້ມູນເນາະ ຫຼືວ່າຕອນສະແດງຂໍ້ມູນ, ດຶງຂໍ້ມູນຈາກດາຕ້າເບສມາສະແດງໃນເວັບບຣາວເຊີເນາະ. ມື້ນີ້ເຮົາຈະມາສ້າງໄຟລ໌ໃໝ່ເນາະ, new file ຄຳວ່າໂຊເຊີເນາະ, ພິມໃໝ່. ນີ້ເຮົາກໍຈະສະແດງໂຊຕັ້ງຊື່ເນາະ, ນີ້ເລີ່ມມັນບໍ່ດີແລ້ວເນາະ. ເປີດແທັກເທເບິ້ນ ບໍເດີໜຶ່ງເນາະ. tr th ເຮົາໂຊປະມານ ໂຊນີ້ເນາະ, username password name ser ເນາະ, ຮອດແຕ່ອີເມວ address ເຮົາຊິບໍ່ເອົາເນາະ. ເຮົາໂຊມີຈັກໂຕ ໜຶ່ງ ສອງ ສາມ ສີ່ ຫົກ ຫົກຄໍລັມເນາະ. ເຮົາໂຊ ຂໍກັອບປີ້ເນາະ. ອັນນີ້ເຮົາຈະເຮັດລຳດັບເນາະ. ເພີ່ມອີກໜຶ່ງເນາະ, user name password ຜິດ password ແລ້ວຜິດເນາະ. ອັນນີ້ກໍຊື່ name last name ນາມສະກຸນ. ນັ້ນເຮົາກໍມາໃສ່ໂມບາຍເນາະ, ເບີໂທລະສັບ ອີເມວ. ເຮົາຈະເອົາສ່ຳນີ້ເນາະ. ຕໍ່ມາເຮົາຈະມາເປີດແທັກ PHP ເນາະ. PHP ເຮົາຈະມາ include ໄຟລ໌ເນາະ. ໄຟລ໌ connect.php ຈຸດເນາະ. ສ້າງຕົວປ່ຽນເນາະ SQL ເທົ່າກັບ select ເນາະ, ເຮົາ select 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 ເຮົາຈະເອົາ user ເນາະ, select ເອົາ user name ຈຸດ password ຈຸດ name ຈຸດ last ຂຽນຜິດເນາະ last name ແລ້ວກະ mobile email ເອົາສ່ຳນີ້ເນາະ. ກໍ from tbl ຕັ້ງຕົວປ່ຽນເນາະ ຕົວປ່ຽນ query ກໍຄື QR ເນາະ QR ເທົ່າກັບ QR ຈະເອົາ query ກໍຄື QR ຈາກນັ້ນເຮົາຈະມີຕົວປ່ຽນ con ເນາະ ຄ່ອຍໄປຫາ prepare SQL SQL ແບບນີ້ເນາະ ຈຸດແຖວ. ຈາກນັ້ນເຮົາກໍຈະມາຕັ້ງເງື່ອນໄຂເນາະ ຖ້າວ່າເນາະ ຖ້າວ່າ QR ເນາະ ຖ້າວ່າ QR ນີ້ເທົ່າກັບ false ຖ້າວ່າ QR ເທົ່າ false ຈະມາ try ຕົວນີ້ trigger try error message ໃສ່ wrong ເນາະ wrong SQL ກໍໄດ້ເນາະ ລວມກັບ SQL QR ເນາະ ລວມກັບ error con ເນາະ error ຈຸດ user error ສ່ວນຫຼາຍກໍຈະຄ້າຍກັນເນາະ ສ້າງ SQL ເຮົາລອງພິມຫຼາຍໂໝດ ບັດນີ້ເຮົາມາຕໍ່ຕົວລຸ່ມເນາະ function QR ສັ່ງທຳງານເນາະ execute ເນາະ ສັ່ງເຮັດວຽກເລີຍ ແຖວ QR ຄ່ອຍຫາ print param param ຂ້າງໃນນີ້ເຮົາກໍ print result ເນາະ print result ທາງນັ້ນ ທາງໃນນີ້ເຮົາກໍຈະມາເອົາພວກນີ້ເນາະ ເອົາຕົວປ່ຽນ ສ້າງຕົວປ່ຽນພວກ user ສ້າງຕົວປ່ຽນ username just password ສ້າງໃຫ້ມັນຄົບເນາະ name last name last name ຕໍ່ມາກໍຈະແມ່ນ mobile email ມັນກໍລົງແຖວເນາະ ຕົວປ່ຽນ i ເນາະ ເທົ່າກັບ 0 0 while ເນາະ ໃຊ້ function while while ວົນລູບເນາະ ສົມມຸດເອົາຕົວປ່ຽນ QR ຄ່ອຍ ນີ້ເນາະ ນັ້ນເຮົາກໍມາລົງແຖວພີ້ເນາະ ແຖວ tr ເນາະ. ນັ້ນກໍເປີດແທັກ td ນີ້ເນາະ ແລ້ວນີ້ກໍເນາະ ເປີດແທັກ php ເນາະ echo echo ກໍປ່ຽນ i ເນາະ ຂໍ copy ເນາະ. ໄດ້ແບບນີ້ແລ້ວເນາະ ເຮົາກໍຈະມາປິດ php ລົງເນາະ php ໂຄດຕົວນີ້ເຮົາກໍຈະເອົາໄປປ່ຽນທາງໃນເນາະ ອັນນີ້ກໍ username password name last name mobile ເນາະ email ຕົວນີ້ເຮົາໃສ່ແທັກໄວ້ເນາະ ໃສ່ລິງເນາະ ຕົວນີ້ ໃສ່ລິງ edit php id ກັບ ໃສ່ໃນນະ ກັບ ເຈົ້າ username add tag ແທັກ a ເນາະ. ລຸງຈະ copy ເນາະ copy ຕົວນີ້ເນາະ ການສຶກສາ ອັນນີ້ກໍ delete ເນາະ ເຮົາຈະມາລອງຣັນເບິ່ງເນາະ ຈະໄດ້ແທ້ບໍ່ ນີ້ໄດ້ແລ້ວເນາະ ເຮົາກໍລອງກົດ edit ເນາະ ດຽວນີ້ເຮົາຍັງບໍ່ໄດ້ມີໄຟລ໌ເທື່ອເນາະ delete ປ່ຽນເປັນ delete ເນາະ. ໄດ້ແລ້ວເນາະ ເຮົາກໍຈະມາຈົບພຽງເທົ່ານີ້ເນາະ ຄລິບການສ້າງໂປຣແກຣມໂຊຂໍ້ມູນເນາະ ໂຊຂໍ້ມູນ ກໍຄືດຶງຂໍ້ມູນຈາກ database ຕົວນີ້ເນາະ ມາສະແດງໃນ browser ອິນເຕີເນັດແບບນີ້. ຝາກຕິດຕາມຕອນຕໍ່ໄປເນາະ ກໍຄືເຮົາຈະມາສ້າງໄຟລ໌ edit ເນາະ ກໍຄືແກ້ໄຂ ໜ້າແກ້ໄຂຕົວນີ້ເນາະ.